ໃຜຊິເຂົ້າກ້ອງເຂົ້າຮູບກໍເຂົ້າເດີ. ວ່າໄປຢຽບໄດ້ເປັນຈັ່ງໃດ ເປັນນົກແອ່ນໃຫ້ເຂົາເຈົ້ານັ້ນ ນົກແອ່ນໃຫຍ່ນັ້ນ. ຫາດກັນຊາ ແລ້ວກໍເອີ້ນຫາດກັນຊາ. ເອົາ ຖ່າຍ ຖ່າຍ ຖ່າຍ. ປິ່ນໜ້າມາໄດ້ຜູ້ອາບນ້ຳຫັ້ນນະ ຮະ ໂອ້ຍ ຈັ່ງໃດເຂົາເຈົ້າຊິວ່າບໍ່. ເອົາ ເອົາສຽງມັນແມ່. ອັນນີ້ອີແມ່ໃຫ້ຫຼິ້ນ ບອກແມ່ບອກວ່າ ໂອ້ ໄຫຼແຮງເນາະ. ທຳມະດານ້ຳແຖວມັນບໍ່ໄຫຼແຮງແບບນີ້ນະ. ແມ່ນ ແມ່ນຫຍັງ ເອົານົກແອ່ນມັນ. ໄດ້ຈັກໂຕລະ? ໄດ້ຈັ່ງໃດ ຄົນແຕກສະຢູ່ແຖວນີ້ ມີແຕ່ນົກແອ່ນໃຫຍ່ແຖວນີ້. ນີ້ວ່າ ນີ້ແມ່ນວ່ານີ້ ອັນນີ້ນົກຕໍ່. ເມື່ອຍຢູ່ແລ້ວເນາະ. ສາວຫາດກັນຊາ ງາມແທ້ນາ. ສະແດງວ່າໂຕນີ້ຕື່ນ ໂຕນີ້ນະ ນ້ຳຕື່ນ ມັນໂງ່ນຫີນ ແຕ່ວ່າ ມັນເປັນ ພວກເຂົາໄຫຼມອງໄຫຼແມງ ເຂົາກ້າໄປຢືນຢູ່ ຄືຂ້ອຍບໍ່ກ້າ. ບໍ່ ຕ້ອງລຶ້ງ ຕ້ອງລຶ້ງແຖວນີ້. ເຂົາພວກແຫພວກຫຍັງ ໃສ່ເບິ່ງ ແມ່ນລຸງແຖວໃຊ່ບໍ່? ຄືບໍ່ໃຫ້ລາວມາຮັບເອົາ? ໄປ ນ້ຳໄຫຼ ພຸ້ນນະ. ໂອ້ ເລິກເດີ ລະວັງເດີ ບໍ່ຕ້ອງລົງໄປໄກເດີ. ເຫັນບ່ອນພຸ້ນນະ ແມ່ ແມ່ ເຫັນບ່ອນທີ່ມັນເປັນແບບອັນນັ້ນນະ ມັນບໍ່ເລິກ ມັນບໍ່ເລິກ. ນັກທ່ອງທ່ຽວ ທ່ຽວ ທ່ຽວ ບາງແສນລາວ. ຫາດກັນຊາເດີນີ້ເດີ. ອໍ ໂຕນີ້ຂອງແທ້ເດີໂຕນີ້. ລ່ອງເຮືອໄຟແມ່ນໂຕນີ້ນະ. ນີ້ລະ ຍາມອັນນັ້ນນະ ບັ້ງໄຟອັນຫຍັງກໍເດືອນ 12 ບັ້ງໄຟເພິ່ນກໍຂຶ້ນ ມາທີ່ແຖວນີ້ເພິ່ນບໍ່ຂຶ້ນ. ໂອ້ ແຮງເດີ ນ້ຳໄຫຼແຮງເດີ. ອັນນັ້ນແມ່ນຫຍັງເພິ່ນເບິ່ງ ເອົາ ກັບບ້ານໂນນສາ ໂພນສາ ບ້ານໂນນສາ. ໂພນສາ ສະໄໝແຕ່ກີ້ຍັງນ້ອຍຂ້ອຍ ນ້ຳມາຈາກຫັ້ນລະມັນຖ້ວມ. ອໍ ໂພນວິໄສກໍຢູ່ອັນ ກໍລຸ່ມພຸ້ນ. ໂອ້ ນ້ຳນີ້ແຮງເດີ ຄິດວ່າ ຖ້າມັນສີຊຽງໃໝ່ຢູ່ພຸ້ນເນາະ. ສີຊຽງໃໝ່ ເຄິ່ງວຽງຈັນພຸ້ນ. ເຄິ່ງອັນພຸ້ນເນາະ. ສວນເຈົ້າພຸ້ນນະ. ຄັນບ້ານນ້ຳໂມງລະແມ່ນເຄິ່ງບໍ່ໂອ. ແມ່ນ. ອຸ້ຍ ທຳປະທານກັນທ່ຽງນີ້ ໄດ້ນີ້ ຄັນວ່າມັນມີນະ. ງາມຫຼາຍ ງາມຫຼາຍ ຫາດກັນຊາ. ຜູ້ໃດກໍມາດູດເອົາຫີນເອົາຊາຍຢູ່ແຖວນັ້ນລະ. ຍ່າງ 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 ມັກງ່າຍຕົວລະ ຊື້ເອົາ. ມັນບໍ່ໄດ້ວ່າຊິ ເອົາມາໃສ່ເທື່ອນ້ອຍ ຄົນໄປເທື່ອນ້ອຍກໍບໍ່ໄດ້ເອົາຫຼາຍ. ໂອ້ຍ ເອົາໄດ້ ເອົາໂລດນະ ແຕ່ວ່າ ງາມຫຼາຍ ງາມຫຼາຍ. ໂອ້ ເກືອບໄຫຼ ເກືອບໄຫຼ. ໄປເອົາລາວຂຽວຂຶ້ນມາ. ບໍ່ໄດ້ແລ້ວ ບໍ່ໄດ້ແລ້ວ ບໍ່ໄດ້ແລ້ວ. ປ່ອຍມັນໄປ. ໂອ້ ບໍ່ປົນເກີບເນາະ. ໄປລັກເອົາຢູ່ພຸ້ນໄດ້. ບໍ່ເອົາ ປ່ອຍມັນໄປ. ຄັນເອົາລະເອົາຕອນມັນໄປ ຂຶ້ນ ຂຶ້ນ ບໍ່ຕ້ອງລົງ ພໍລະ. ຂຶ້ນໄປພຸ້ນເລີຍ ພຸ້ນ. ບັດນີ້ເຮົາຊິດຶງກ້ອງເຂົ້າມາທາງອັນ ໄປພຸ້ນລະມັນໝູນ. ໝູນ ລະວັງເດີ ນ້ຳແຮງນະ. ດຶງມັນໄປລູກ ມັນໄປເທີດທັງຄູ່ ອັນນັ້ນມັນກີກ ເອົາມັນໄປ ໄປເທີດທັງຄູ່. ໂອ້ ເກັ່ງ ເກັ່ງ ເກັ່ງ. ເທີດທັງຄູ່. ໄປສູ່ປະຕູສະຫວັນ ນ້ຳຂອງ ນ້ຳຂອງຈະຫຼັ່ງລົງຫັ້ນ.